ໃຫ້ ຊິຖ່າຍ. ສິ່ງສັກສິດຈາກອົງພະທາດເນາະ. ສຳລັບ FC ຜູ້ໃດທີ່ບໍ່ເຄີຍມາເນາະ ກະສາມາດມາໄຫວ້ເນາະ ອົງພະທາດເພິ່ນມີ ພໍດີຄິວເລີຍ ກົວມັນໄປວ່າ ແຕ່ເຮົາຊິເຂົ້າທາງພຸ້ນກໍໄດ້ ຊິເຂົ້າທາງພີ້ກໍໄດ້ນີ້ ອັນນີ້ ແຕ່ວ່າເດືອນ 3 ເພິ່ນສະຫຼຸບ ນີ້ ເຮົາຢາກມາ ສ່ຽງໂຊກສ່ຽງຊີກໍໄດ້ນີ້ເນາະ ເຫັນບໍ່? ເຫັນບໍ່? ເຂົາປ່ອຍຄັກ ໂອ້ ທົ່ງກໍໄດ້ນີ້ ໃກ້ກັບອົງພະທາດນັ້ນແຫຼະ. ສະໄໝແຕ່ກ່ອນນີ້ ສ້າງໜອງສານີ້ ເອົາຈິດອະທິຖານຕາມປ່ອຍປາຢູ່ເນາະ. ອັນນີ້ເດີ ຄົນກໍບໍ່ຫຼາຍປານໃດມື້ນີ້ ຫຼາຍປານໃດເນາະ. ສຳລັບກໍຊິຮູ້ດີເນາະ ຊາວບ້ານເຂົາກໍຊິໃຊ້ຊີວິດແບບປົກກະຕິຂອງເຂົາເນາະ. ນີ້ ສ່ວນຫຼາຍກໍຜູ້ມາບໍລິບັດພາສີກໍແມ່ນຄົນໃນບ້ານນັ້ນແຫຼະ. ສາມເທວປະມານນີ້. ທາງນີ້ເຂົາກໍປ່ອຍປາພີ່ນ້ອງ. ບໍ່ກ້າຈະຖາມ ໂອ້ ເຂົ້າມາແລ້ວ. ເນາະ ມັນເອົາໂລດ ໄປໄດ້ທີ່ຮຽນໄດ້ກໍເອົາໄປໂລດ. ໂອ້ ເພິ່ນໃຫ້ຈູດຢູ່ພີ້ທູບເນາະ. ຈູດຢູ່ພຸ້ນ. ໂອ້ ມີທຽນຈູດ. ສຳລັບໃນອົງພະທາດເນາະ ທາດໂພນນີ້ກະເປັນອົງພະທາດທີ່ສັກສິດເດີພີ່ນ້ອງເດີ. ແລ້ວກະສັດທາເນາະ ຫຼາຍກວ່າຄົນເຂົາກະມາ ເຂົາກະວຽນສາກ່ອນເນາະ. ສຳລັບຂ້ອຍເອງກະໄດ້ທຳການໄຫວ້ອົງພະທາດໄດ້ສຳເລັດແລ້ວ. ຄືວ່າເຮົາກໍຕັ້ງອະທິຖານວ່າຊິມາທຳບຸນໃນມື້ນີ້ເນາະ. ແລ້ວຈັກໜ້ອຍເຮົາຊິອອກໄປ ປຶບ ໄປທາງໜອງສະເນາະ. ຕອນນີ້ເຮົາກໍມາເບິ່ງຮອບອົງພະທາດສາກ່ອນເດີພີ່ນ້ອງເດີ. ຖືວ່າເປັນອົງພະທາດສັກສິດຄູ່ບ້ານຄູ່ເມືອງເນາະ ເມືອງໄຊພູທອງເນາະ. ຫຼາຍຜູ້ຫຼາຍຄົນກໍຊິຮູ້ຢູ່ແລ້ວວ່າອົງພະທາດເພິ່ນມານີ້ເນາະ. ກໍເສຍດາຍແຕ່ວ່າຂ້ອຍເອງກໍບໍ່ໄດ້ເອົາຂາກ້ອງມາເນາະພີ່ນ້ອງ. ອັນພີ່ນ້ອງທັງຝັ່ງລາວ ຝັ່ງໄທ ແລ້ວກໍທາງສະຫະລັດອາເມລິກາເນາະ ທີ່ຕິດຕາມຊ່ອງອາຕຽນໄລຟ໌ສະໄຕລ໌ຕະຫຼອດມາເນາະ. ຖືວ່າມື້ນີ້ກໍມີໂອກາດເນາະ ຖືວ່າເປັນບຸນໃຫຍ່ພີ່ນ້ອງ ສຳລັບໂຕຂ້ອຍເອງເນາະ ໄດ້ມາໄຫວ້ອົງພະທາດນະ. ອັນນີ້ພີ່ນ້ອງ ຊິຖ່າຍເບິ່ງແບບຮອບໆເນາະ. ອັນນີ້ ດຽວຊິຊູມເຂົ້າໃຫ້ເບິ່ງເນາະ. ນີ້ ອັນນີ້ ເຂົາກໍວຽນທຽນນີ້ ເຫັນບໍ່? ແຕ່ມື້ນີ້ຄົນກໍຊິບໍ່ຫຼາຍປານໃດ. ນີ້ກໍເປັນວັດ ແລະ ຢູ່ວັດພີ່ນ້ອງ ແຕ່ວ່າຮອບໆນີ້ຈະມີກຳແພງ ກຳແພງແກ້ວເຈັດຊັ້ນເນາະ ປະມານນີ້. ເພິ່ນເຮັດເປັນສອງຊັ້ນເນາະ ຊັ້ນຂ້າງໃນນີ້. ອັນນີ້ເປັນທິດຕາເວັນຕົກ ອັນນີ້ແຫຼະ. ນີ້ ເຫັນບໍ່? ດຽວເຮົາຊິໄປທາງໜອງສະພີ່ນ້ອງ. ແຕ່ສຳລັບຜູ້ໃດທີ່ຢາກໄປບະເນາະ ກໍສາມາດໄປທາງພຸ້ນໄດ້ພີ່ນ້ອງ. ແລ້ວເຮົາກໍໄປບະໄດ້ ເຮົາໄປຖາມເບິ່ງທາງນີ້ແຫຼະ ຜູ້ຮັບຜິດຊອບວຽກງານຢູ່ນີ້ເນາະ ມີຄູບາອາຈານເພິ່ນບອກວ່ານີ້ເນາະ. ເອົາພະທາດ ບໍ່ຮູ້ວ່າຫີນຫຍັງນີ້.